ເຮົາຊິເຮັດສວນແບບໃດໃຫ້ມັນມີລາຍຮັບເຂົ້າມາຫາເຮົາທຸກມື້. ກາບສະບາຍດີພີ່ນ້ອງທີ່ຮັກກະເສດເບິດທຸກຄົນເດີ. ຕອນນີ້ພີ່ນ້ອງຢູ່ໃນຊ່ອງຮັກກະເສດຂອງບ່າວວົງ ສປປ ລາວເນາະ. ມື້ນີ້ວົງຈະມາເວົ້າມາແຊເທັກນິກດີໆໃນການເຮັດສວນວ່າ ເຮົາຊິເຮັດສວນແບບໃດໃຫ້ມັນມີລາຍໄດ້ທຸກມື້ທຸກມື້ເນາະ. ຫຼາຍຄົນກໍຊິຄິດວ່າການເຮັດສວນນີ້ມັນຕ້ອງໃຊ້ເວລາດົນໆ ແມ່ນບໍ່ເນາະ? ເວລາທີ່ເຮົາປູກຜັກປູກອັນນີ້ຂາຍ ມັນກໍຕ້ອງໃຊ້ເວລາແມ່ນບໍ່? ແລະ ເຮົາຊິເຮັດແນວໃດເຮົາຈຶ່ງຈະມີລາຍໄດ້ລາຍຮັບທຸກມື້ເນາະໃນການເຮັດສວນ? ເພາະວ່າການເຮັດສວນນີ້ມັນກໍເປັນອາຊີບໜຶ່ງໃດທີ່ແບບໝັ້ນຄົງທີ່ສຸດຫັ້ນນະ. ເພາະວ່າບໍ່ວ່າໂລກເຮົາຈະປ່ຽນແປງ ເວລາມັນຈະປ່ຽນໄປຫຼາຍປານໃດ ທຸກຄົນກໍຕ້ອງໄດ້ກິນໄດ້ໃຊ້ເນາະ. ເບິ່ງ ຄືທຸກຄົນກໍຕ້ອງໄດ້ກິນໄດ້ໃຊ້ແມ່ນບໍ່? ກ່ຽວກັບພວກໝາກໄມ້ ພວກການໃຊ້ໃນຊີວິດປະຈຳວັນເນາະ. ຖ້າປຽບທຽບທາງບ້ານເຮົາກໍຊິມີພວກໝາກເຜັດ ໝາກຖົ່ວ ພວກສິ່ງຂອງທີ່ເຮົາກິນເຮົາໃຊ້ທຸກມື້ນີ້ນະເນາະທຸກຄົນເນາະ. ມັນກໍຈະລວມຢູ່ໃນ ກໍຄືຕ້ອງມີກະເສດຫັ້ນແຫຼະເນາະ, ຕ້ອງມີເຄື່ອງກະເສດ. ຖ້າທຸກຄົນໄປຕະຫຼາດນີ້ ທຸກຄົນຕ້ອງໄດ້ຊື້ໄດ້ໃຊ້ເນາະ. ກໍຄືປຽບທຽບວ່າ ໃນເຮືອນຫຼັງໜຶ່ງເນາະ ສິ່ງທີ່ຂາດບໍ່ໄດ້ທີ່ສຸດເລີຍກໍຄືໜ້າຈະເປັນໝາກພິກເນາະ. ໝາກພິກອັນນີ້ແນະນຳອີ່ຫຼີສຳລັບຄົນທີ່ເຮັດສວນເຮັດກະເສດ ເຮັດອີ່ຫຍັງກະຢ່າທີ່ກ່ຽວກັບການປູກຝັງ ການເຮັດສວນເນາະ. ສິ່ງແລກໆທີ່ຢາກແນະນຳໃຫ້ປູກເລີຍກໍຄືໝາກພິກເນາະ. ເພາະວ່າຫຍັງ? ເປັນພືດທີ່ຊື້ງ່າຍ ຂາຍງ່າຍ ຂາຍສະດວກເນາະ. ເພາະວ່າໃນແຕ່ລະເຮືອນ ໃນແຕ່ລະບ້ານນີ້ ມັນຕ້ອງໄດ້ໃຊ້ໝາກພິກເນາະ ໃນການປຸງແຕ່ງອາຫານ. ເພາະວ່າຄົນບ້ານເຮົານີ້ ເຂົາເຈົ້າຕ້ອງປຸງແຕ່ງອາຫານດ້ວຍໝາກພິກເນາະ. ສຳລັບໃຜທີ່ປູກສວນ ເຮັດສວນຢູ່ແລ້ວກະແນະນຳໝາກພິກເດີ ຢ່າໃຫ້ຂາດ. ສຳລັບຢູ່ສວນວົງນີ້ກະມີຄືກັນເນາະ ມີໝາກພິກ. ກະຄືໝາກພິກນີ້ມັນເປັນພືດທີ່ວົງຢາກແນະນຳໃຫ້ປູກເລີຍແຫຼະ. ເພາະວ່າໜຶ່ງກະຄືຖ້າຊ່ວງປາຍຝົນແບບນີ້ນະ ເຮົາສາມາດປູກ ແລະກະສາມາດເກັບຍາວໆໄປໄດ້ຮອດປີໜຶ່ງເລີຍເນາະທຸກຄົນເນາະ ສຳລັບໝາກພິກເດີ. ສຳລັບພືດຕໍ່ມາທີ່ຢາກໃຫ້ປູກ ແລະກະມີລາຍໄດ້ຕະຫຼອດນີ້ກະຄືໝາກຖົ່ວເນາະ. ໝາກຖົ່ວກະເປັນອີກພືດໜຶ່ງທີ່ປູກງ່າຍ ຮັກສາງ່າຍ ເພາະວ່າໃຊ້ເວລາບໍ່ດົນ ກະແມ່ນສາມາດເກັບຂາຍ ແລະກະສ້າງລາຍໄດ້ໃຫ້ເຮົາໄດ້ໃນທາງທີ່ດີເນາະທຸກຄົນເນາະ. ການທີ່ເຮົາຈະມີລາຍໄດ້ທຸກມື້ນີ້ ເຮົາຕ້ອງມີການບໍລິຫານ ການຈັດການທີ່ດີເດີ. ກະຄືໜຶ່ງ ຖ້າເຮົາຢາກເຮັດສວນນີ້ ເຮົາຕ້ອງປູກພືດຫຼາຍໆຊະນິດເນາະ ລວມກັນ ກະຄືໝາກຖົ່ວ ໝາກພິກແລ້ວແມ່ນບໍ່ທຸກຄົນ? ໝາກຫຸ່ງເນາະ ຢູ່ບ້ານເຮົາຂາດບໍ່ໄດ້ແທ້ໆເລີຍ ກະຄືໝາກຫຸ່ງ. ໝາກຫຸ່ງນີ້ລະດູແລ້ງເນາະ ຮັບຮອງວ່າມັນເປັນລາຄາເນາະ. ແນະນຳໃຫ້ຊ່ວງປາຍຝົນນີ້ ແນະນຳໃຫ້ທຸກຄົນກະປູກໝາກຫຸ່ງໄວ້ເນາະ. ສຳລັບຄົນທີ່ມີນ້ຳ ຫຼືວ່າມີພື້ນທີ່ເນາະ ເຮົາກະຕ້ອງປູກຫຼາຍໆຢ່າງປະສົມກັນໄປເນາະ ເພື່ອຈະເຮັດໃຫ້ເຮົາມີລາຍໄດ້ ມີລາຍຮັບໃນທຸກມື້ຫັ້ນນະ. ຄືຂ້ອຍແນະນຳໄປສາມຢ່າງແລ້ວແມ່ນບໍ່ທຸກຄົນ? ກະຄືມີໝາກຖົ່ວ ໝາກພິກເນາະ ແລະທີ່ສວນວົງມີອີກຢ່າງໜຶ່ງກະຄືໝາກສີດາເນາະ. ໝາກສີດານີ້ແນະນຳໃຫ້ເປັນພັນກິມຈູເດີ ເພາະວ່າໜຶ່ງ ຕະຫຼາດບ້ານເຮົານະ ມັນບໍ່ຄ່ອຍກວ້າງ ບໍ່ຄ່ອຍໃຫຍ່ຂະໜາດນັ້ນເນາະ. ຖ້າຊິປູກໝາກສີດາເປັນສາຍພັນອື່ນ ກະຕົ້ນທຶນເຮົາສູງແມ່ນບໍ່? ເຮົາກະຕ້ອງປູກແບບວ່າໝາກສີດາພັນກິມຈູນີ້ແຫຼະ ເພາະວ່າບ້ານເຮົານີ້ເຂົາເຈົ້າຈັບຕ້ອງໄດ້ເນາະ. ມັນບໍ່ຈຳເປັນຕ້ອງແບບມີເງິນຫຼາຍກະສາມາດຊື້ໄດ້ ນີ້ໂລ 40 ບາດ 50 ບາດເນາະ ສາມາດຊື້ກິນໄດ້ ໃຜໆກະຊື້ກິນໄດ້. ແລະໝາກສີດານີ້ນະທຸກຄົນ ເວລາທີ່ເຮົາປູກແລ້ວມັນສາມາດເກັບຂາຍໄດ້ຕະຫຼອດເລີຍ. ເບິ່ງ ຂ້ອຍບ່າມື້ນະ ຂ້ອຍບ່າມື້ອອກມາເກັບເນາະ ໝາກສີດານີ້ຮະ ອາດຊິເປັນສອງສາມມື້ເທື່ອໜຶ່ງເນາະ ອອກມາເກັບຂາຍແຫຼະ. ໝາກຖົ່ວ ໝາກຖົ່ວນີ້ເກັບຂາຍທຸກມື້ເລີຍ ມື້ລະ 5 ໂລ 10 ໂລເນາະ. ເຫັນບໍ່ ຂ້ອຍກະມີລາຍໄດ້ເພີ່ມຂຶ້ນມາແລ້ວ ເພາະວ່າສິ່ງແລກໆທີ່ເຮົາຈະເຮັດສວນນີ້ນະ ມັນຕ້ອງມີຫຼາຍໆຢ່າງເນາະ ທີ່ເຮົາຕ້ອງປູກປະສົມປະສານກັນໄປ ເພາະວ່າກະເສດປະສົມປະສານນີ້ມັນເປັນທາງອອກທີ່ດີສຳລັບຄົນທີ່ຄິດຢາກເຮັດສວນເລີຍແຫຼະເນາະ. ສຳລັບໃຜທີ່ບໍ່ມີພື້ນທີ່ກະແມ່ນສາມາດປູກກິນພາຍໃນຄອບຄົວເຮົາກະໄດ້ເນາະ. ຖ້າມັນເຫຼືອຫຼາຍເຮົາກະສາມາດແບ່ງໃຫ້ພີ່ນ້ອງເຮົາໄດ້ນຳເນາະ. ການທີ່ເຮົາເຮັດຫຼາຍໆຢ່າງນີ້ມັນກະເປັນຂໍ້ດີ ເພາະວ່າໜຶ່ງ ມັນຈະເຮັດໃຫ້ເຮົາມີ ສະບຽງອາຫານທີ່ມັນໝັ້ນຄົງເນາະ ມີກິນມີຢູ່ ອາດຊິບໍ່ໄດ້ລວຍຄືຄົນອື່ນ ແຕ່ວ່າມັນກໍບໍ່ໄດ້ຂາດເນາະ ຖ້າເຮົາເປັນຄົນທີ່ດຸໝັ່ນ ເປັນຄົນທີ່ຢາກເຮັດ ກໍຄືເຮົາເຮັດໄປເລື້ອຍໆຫັ້ນນະ ເຮົາຄ່ອຍເຮັດໄປເນາະ ຈາກໜ້ອຍມັນກໍຊິໄດ້ຫຼາຍ ຈາກຫຼາຍມັນກໍຊິໄດ້ຫຼາຍຂຶ້ນໄປເລື້ອຍໆເນາະ. ອັນນີ້ເປັນຂໍ້ດີຂອງການທີ່ເຮົາເຮັດກະເສດປະສົມປະສານເນາະ ແລະ ເຮົາກໍຊິມີລາຍໄດ້ ມີລາຍຮັບທຸກມື້ເນາະທຸກຄົນ ເພາະວ່າການທີ່ເຮົາເຮັດບໍ່ຢຸດ ເຮົາກໍພັດທະນາຕົວເອງຂຶ້ນໄປເລື້ອຍໆເນາະ ເຮົາກໍອາດຊິມີຄວາມຮູ້ຂຶ້ນໄປເລື້ອຍໆຫັ້ນນະເນາະ. ອັນນີ້ກໍຊິເວົ້າໃຫ້ຟັງສຳລັບຄົນທີ່ຄິດຢາກເຮັດສວນ ຢາກເຮັດກະເສດ ແລ້ວຢາກມີລາຍໄດ້ລາຍຮັບຂຶ້ນເມື່ອທຸກມື້ທຸກມື້ຫັ້ນນະເນາະ. ດຽວຊິພາທຸກຄົນເລາະເບິ່ງອີກເທື່ອໜຶ່ງວ່າຢູ່ສວນຂ້ອຍມີຫຍັງແດ່ໃນຕອນນີ້. ປະ ໄປເບິ່ງນຳກັນ. ນີ້ເລີຍທຸກຄົນ ປ່າໝາກສີດາ ສິ່ງທີ່ຂ້ອຍກຳລັງເລີ່ມຕົ້ນ ແລະກະເລີ່ມຮຽນຮູ້ໃນບ່ອນນີ້ເນາະ. ຮູ້ສຶກວ່າໝາກສີດານີ້ນະ ເປັນການເລີ່ມຕົ້ນທີ່ດີເລີຍ ເພາະວ່າຫາກະເລີ່ມຕົ້ນກະຮູ້ສຶກວ່າເຮົາເລີ່ມມີລາຍໄດ້ແລ້ວເນາະ ເຖິງແມ່ນມັນຈະຍັງບໍ່ໄດ້ທຶນກໍຕາມ ມັນຮູ້ສຶກວ່າເຮົາລົງທຶນໄປນະ ມັນຄຸ້ມຄ່າເນາະ ກໍຄືສອງສາມມື້ນະ ອອກມາເກັບເທື່ອໜຶ່ງ ມັນກໍຖືວ່າເປັນລາຍໄດ້ເສີມອີກລາຍໄດ້ໜຶ່ງເນາະ. ເຖິງແມ່ນວ່າມັນຈະບໍ່ຫຼາຍ ແຕ່ມັນກະສາມາດເຮັດໃຫ້ເຮົາມີພໍໄດ້ໃຊ້ພໍໄດ້ຈ່າຍເນາະ. ກ້ວຍເນາະ ສຳລັບໃຜທີ່ເຮັດກະເສດຫັ້ນນະ ກ້ວຍຢ່າໃຫ້ຂາດເດີ ເພາະວ່າກ້ວຍນີ້ກະເປັນພືດເສດຖະກິດຢ່າງໜຶ່ງທີ່ຂາດບໍ່ໄດ້ເລີຍເນາະ. ເພາະວ່າໜຶ່ງກໍຄືກ້ວຍນີ້ມັນຈະດີຫຼາຍໆຢ່າງເນາະ ກໍຄືດີທີໜຶ່ງກໍຄືໄດ້ກິນເນາະ ດີທີສອງກໍຄືໄດ້ຂາຍແນ່ນອນເລີຍເນາະ. ຂໍແຕ່ມີອັນນີ້ ກ້ວຍສຸກ ກ້ວຍນ້ຳວ້າ ກ້ວຍຫອມ ກ້ວຍຕ່າງໆ ຊ່ວງນີ້ກໍຄືເປັນລາຄາຂະໜາດແລ້ວ ເພາະວ່າເຄື່ອງກະເສດທຸກມື້ນີ້ນະ ມັນເລີ່ມນັບມື້ນັບເປັນລາຄາຂຶ້ນໄປແລ້ວເນາະ ເພາະວ່າທຸກຄົນກໍຕ້ອງຢາກຫ່ວງສຸຂະພາບຕົວເອງເນາະ. ທຸກມື້ນີ້ໝາກໄມ້ກໍເປັນສິ່ງທີ່ສຳຄັນແລ້ວເນາະ. ສຳລັບໝາກຄຸ່ງສຸກຢູ່ສວນນີ້ກະລູກຄ້າຖາມຫາຊື້ຫຼາຍໆ ແຕ່ວ່າໝາກຄຸ່ງເຮົາກະເປັນໂລກກ່ອນເນາະ ຄືແບບປີນີ້ເສຍດາຍແຮງ ກະຖືວ່າໂຊກດີ ໃນໂຊກດີກໍຄືເຮົາເຮັດກະເສດປະສົມປະສານໄປ ມັນກໍຍັງມີຂໍ້ດີຢູ່ໃນບ່ອນຫັ້ນເນາະ ເຖິງແມ່ນມັນຈະເສຍຕົວໜຶ່ງ ເຮົາກໍໄດ້ຕົວໜຶ່ງຄືນມາເນາະທຸກຄົນ. ເຖິງຈະບໍ່ໄດ້ຂາຍໝາກຄຸ່ງດິບ ບໍ່ໄດ້ຂາຍໝາກຄຸ່ງສຸກ ແຕ່ວ່າສິ່ງທີ່ເຮົາຈະຫາລາຍໄດ້ມາເຕີກັນກໍຄືນີ້ເລີຍ ໝາກຄຸ່ງເນາະ. ຄືເວລາທີ່ມັນສຸກແບບນີ້ມັນຈະບໍ່ງາມເນາະ ເຫັນບໍ່? ມັນຈະມີຕຳໜິ ກໍຄືມີຕຳໜິເບິດທຸກໜ່ວຍເລີຍ ສຳລັບໝາກຄຸ່ງສຸກ ຄືຂ້ອຍເວົ້າໄປຫັ້ນແຫຼະ. ເຮົາພໍ້ໂລກເນາະ ເປັນປີແລກທີ່ເຮົາພໍ້ໂລກແບບນີ້ ເຮົາກະເອົານຳບໍ່ທັນເນາະ ເພາະວ່າເຮົາກະເປັນມືໃໝ່ແດ່. ແຕ່ສິ່ງທີ່ເຮົາຈະຫາລາຍໄດ້ມາເພີ່ມກໍຄື ການເອົາເມັດໝາກຄຸ່ງນີ້ນະໄປເຮັດແນວພັນເນາະ ແລ້ວກະເພາະຂະຫຍາຍໄປເລື້ອຍໆເນາະ. ນອກຈາກທີ່ເຮົາຈະຂະຫຍາຍເອງແລ້ວ ເຮົາກໍຍັງຈຳໜ່າຍເມັດພັນໝາກຄຸ່ງນຳເດີທຸກຄົນ. ນີ້ແຫຼະມັນເປັນຂໍ້ດີຂອງການທີ່ເຮົາຮູ້ຈັກຄິດເນາະ ຮູ້ຈັກຄິດ ຮູ້ຈັກພັດທະນາໄປເລື້ອຍໆ ເຖິງແມ່ນມັນຈະປະສົບໄພ ຫຼືວ່າສິ່ງທີ່ເຮົາບໍ່ຄາດຄິດຫັ້ນນະເນາະ. ກໍຄືໃນທຸກປີຄືຂ້ອຍເວົ້າໄປຫັ້ນແຫຼະ ຂ້ອຍຈະຂາຍໝາກດິບເນາະ. ນອກຈາກຂາຍໝາກດິບແລ້ວ ເຂົ້າມາລະດູຝົນກະບໍ່ໄດ້ຂາຍໝາກດິບເນາະ ກະຕັ້ງໃຈວ່າຊິຂາຍໝາກສຸກ ແຕ່ມັນກະແບບວ່າເກີດໂລກກ່ອນ ເຮົາກະຕ້ອງພະຍາຍາມປ່ຽນວິກິດໃຫ້ມັນເປັນໂອກາດເນາະ. ກະຄືນີ້ແຫຼະໂອກາດຂອງຂ້ອຍເນາະ ພະຍາຍາມເລືອກເອົາໝາກຄຸ່ງທີ່ມັນງາມໆ ແລ້ວເຮົາກະຈະໄປຜ່າເອົາແກ່ນ ເອົາພັນມັນໄປຂາຍເນາະທຸກຄົນ. ນີ້ ໝາກນີ້ໄດ້ຫຼາຍບາດຢູ່ເດີ ຖ້າເຮົາຊິຜ່າເອົາໃນນີ້ກະຄິດວ່າໜ້າຈະໄດ້ປະມານ 200-300 ບາດພຸ້ນແຫຼະເນາະທຸກຄົນ. ແລ້ວກະມີຫຼາຍໝາກຢູ່ ກະພະຍາຍາມເກັບໂຮມໄປເນາະ ແລ້ວກະຂາຍ ຝາກຂາຍ ແລ້ວກະຝາກໃຫ້ທຸກຄົນເນາະ ຕິດຕາມເປັນກຳລັງໃຈໃຫ້ກັນນຳເດີທຸກຄົນເດີເນາະ. ສຳລັບຄົນທີ່ຮັກກະເສດກະຝາກຊ່ອງນ້ອຍໆຂອງວົງໄວ້ນຳເດີທຸກຄົນ. ສຸດທ້າຍນີ້ກະບໍ່ມີຫຍັງຫຼາຍເນາະ ສຳລັບຄົນທີ່ຮັກກະເສດກະມີຫຍັງຢາກຝາກບອກວົງກະຊ່ອຍແນະນຳເທັກນິກດີໆໃນການປູກ ໃນການເຮັດສວນນຳເດີ ເພາະວ່າວົງກະເປັນມືໃໝ່ເນາະ ເຮົາມາແລກປ່ຽນບົດຮຽນນຳກັນເດີທຸກຄົນເນາະ. ສຳລັບຄລິບນີ້ວົງກະຊິຂໍໂຕລາໄປກ່ອນເນາະທຸກຄົນ ພໍ້ກັນຄລິບໃໝ່ເດີ.